ບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ຖະໜົນດົງປະລານ ໃກ້ກັບສາມແຍກທີ່ຊິອອກໄປເສັ້ນທາງຄູວຽງທຸກຄົນ. ທາງໜ້າເຮົາກໍເປັນການກໍ່ສ້າງຕຶກເນາະ, ຕຶກທີ່ວ່າເປັນໂຄງການທີ່ຈະມີຕຶກສູງ 45 ຊັ້ນເນາະ ທີ່ນະຄອນຫຼວງວຽງຈັນ ກໍຄືໃນເຂດຂອງຕຶກບໍລິສັດລາວເຊັນເຕີທຸກຄົນ. ຕອນນີ້ເຮົາຊິພາທຸກຄົນອອກໄປ ຕອນນີ້ເຮົາຊິພາທຸກຄົນອອກໄປສານປູ່ສີສຸດໂທເນາະ. ສຳລັບຜູ້ໃດທີ່ບໍ່ມີໂອກາດທີ່ຈະຄ່ອຍໄດ້ໄປອຸດອນເນາະ ອອກໄປໄຫວ້ພະຍານາກປູ່ສີສຸດໂທ ກໍສາມາດໄຫວ້ຢູ່ທີ່ວຽງຈັນກໍໄດ້ທຸກຄົນ. ເຊິ່ງວ່າມື້ນີ້ບ່າວແມນໄຊກໍຊິພາທຸກຄົນໄປເບິ່ງສານປູ່ສີສຸດໂທເນາະ ຢູ່ຂ້າງໆໂຮງແຮມແລນມາກ ເຊິ່ງວ່າເປັນສະຖານທີ່ໜຶ່ງທີ່ວ່າບ່າວແມນໄຊເຄີຍພາທຸກຄົນໄປແລ້ວເທື່ອໜຶ່ງ ແຕ່ວ່າໄປຕອນນັ້ນກໍຖືວ່າຍັງບໍ່ທັນແລ້ວ ຖືວ່າເຂົາເຈົ້າຍັງຕົກແຕ່ງຢູ່. ແຕ່ວ່າມື້ນີ້ກໍຊິພາທຸກຄົນໄປໄຫວ້ ແລ້ວກໍໄປເບິ່ງອີກເນາະ ວ່າສະຖານທີ່ແຫ່ງນັ້ນເຂົາເຈົ້າຕົກແຕ່ງສວຍງາມສ່ຳໃດ. ໄປເບິ່ງກັນ ໄປນັ່ງພັກຜ່ອນກັນທຸກຄົນ. ດຽວເຮົາຊິອອກໄປເສັ້ນທາງຄູວຽງນີ້ເນາະ ລ້ຽວຊ້າຍຢູ່ວົງວຽນທາງໜ້າເຮົາ. ເຮົາກໍຊິຂຶ້ນໄປທາງນີ້ທຸກຄົນ. ນີ້ກໍເປັນເສັ້ນທາງຄູວຽງ. ຊ້າຍມືຂອງເຮົາກໍຊິເປັນເຂດບ້ານສະພານທອງ. ແລ້ວຂຶ້ນໄປອີກໜ້ອຍໜຶ່ງກໍຊິເປັນເຂດໂສບປະຫຼວງ. ຊິພາທຸກຄົນໄປອອກຢູ່ແຖວທາດຂາວພຸ້ນທຸກຄົນ. ຕອນນີ້ກໍເວລາ 2 ໂມງທ່ຽງທຸກຄົນ. ເປັນເວລາທີ່ວ່າຫຼາຍໆຄົນກະກຳລັງອອກມາຈາກຮ້ານກິນເຂົ້າ. ເຊິ່ງວ່າມື້ນີ້ກະອາກາດກະຄ່ອນຂ້າງຮ້ອນ ປະມານ 36 ອົງສາ. ມື້ວານນີ້ກະມີຝົນຕົກເນາະ ແຕ່ວ່າມື້ນີ້ກະຖືວ່າຮ້ອນ. ນີ້ກະເປັນບັນຍາກາດຢູ່ຕາມສາຍເສັ້ນທາງຄູວຽງ. ຊ້າຍມືເຮົາກະມີແຕ່ຕົ້ນຄູນທຸກຄົນ ຕົ້ນຄູນ. ຖືວ່າຕອນນີ້ກະດອກກະຫຼົ່ນເບິດແລ້ວ. ຊ່ວງປີໃໝ່ເສັ້ນທາງນີ້ງາມຂະໜາດ ດອກຄູນບານເຫຼືອງເຕັມສອງຂ້າງທາງເລີຍ. ຢູ່ນີ້ກະຊິມີຕຶກຄອນໂດ ອາພາດເມັນ ທີ່ກຳລັງສ້າງໃໝ່ ປະມານ 22 ຊັ້ນນີ້ລະທຸກຄົນ. ໂຕທາງໜ້າທີ່ເຮົາເຫັນຊ້າຍມືນີ້ເນາະ. ເຮົາກໍຊິອອກມາທາງນີ້ ກໍເຈີສາມແຍກ. ໂຕນີ້ເຮົາກໍຊິລ້ຽວຂຶ້ນ ເຮົາກໍຊິລ້ຽວຂຶ້ນໄປເນາະ. ເຮົາຊິລ້ຽວຊ້າຍຂຶ້ນໄປທຸກຄົນ ຢູ່ບ່ອນນີ້ ຈະລ້ຽວຊ້າຍຂຶ້ນໄປ ແລ້ວກໍໄປລ້ຽວຂວາຢູ່ໄຟແດງ. ນີ້ເນາະທຸກຄົນ ເຮົາກໍຊິມາລ້ຽວຂວາຢູ່ໄຟແດງນີ້. ຕອນນີ້ເຮົາກໍຢູ່ທີ່ເສັ້ນທາງລຽບຂອງ. ນີ້ທຸກຄົນ ເຮົາກໍຊິລ້ຽວຂວາເຂົ້າທີ່ໂຮງແຮມແລນມາກນີ້ເນາະ. ແຕ່ວ່າມັນຊິມີທາງເຂົ້າອີກທາງໜຶ່ງ ຖ້າຜູ້ໃດຊິມາສານປູ່ສີສຸດໂທ ຕ້ອງເຂົ້າບ່ອນນີ້. ດຽວໄປເບິ່ງກັນທຸກຄົນ ຄົນຄືຊິຫຼາຍ ເບິ່ງຈາກລົດເຫັນຫຼາຍແຕ່ລົດ. ນີ້ເນາະ ນີ້ເນາະທຸກຄົນ ສານຂອງປູ່ສີສຸດໂທກໍຢູ່ທາງດ້ານຂ້າງຂອງໂຮງແຮມແລນມາກນີ້ທຸກຄົນ. ດຽວເຮົາລົງໄປເບິ່ງກັນ. ເຮົາກໍເຄີຍມາເທື່ອໜຶ່ງແລ້ວເນາະ ເຄີຍພາທຸກຄົນມາເບິ່ງເທື່ອໜຶ່ງ ແຕ່ວ່າຕອນນັ້ນເຂົາເຈົ້າກໍເຮັດຍັງບໍ່ທັນແລ້ວສົມບູນ. ແຕ່ວ່າເທື່ອນີ້ ກະພາທຸກຄົນມາເບິ່ງອີກເທື່ອໜຶ່ງ. ຕອນນີ້ເຂົາເຈົ້າກະເຮັດແລ້ວລະ ດຽວມາເບິ່ງກັນ ຊິເປັນບັນຍາກາດຈັ່ງໃດ ມີບ່ອນນັ່ງບ່ອນເຊົາ ມີບໍ່ປາຄາບ ເຂົາເຈົ້າເຮັດແບບຫ້ວຍເນາະ ເຂົາເຮັດແບບຫ້ວຍ ຍາວໄປ ເປັນນ້ຳໄຫຼອ້ອມເລີຍ. ຄັກເລີຍ ລົມລື່ນເຢັນດີ ສຳລັບຜູ້ໃດທີ່ຢາກມານັ່ງພັກຜ່ອນ ເຮັດວຽກເມື່ອຍໆ ອາກາດຮ້ອນໆ ມານັ່ງຢູ່ນີ້ໄດ້. ນີ້ທຸກຄົນ ທາງໜ້າເຮົານີ້ກະຊິເປັນສານປູ່ສີສຸດໂຕ ສີສຸດໂທເນາະ. ເຊິ່ງວ່າມີຄວາມເຊື່ອວ່າບ່ອນນີ້ເປັນທາງຂຶ້ນຂອງປູ່ສີສຸດໂທ ແລະ ປູ່ສີສັດຕະນາຄະລາດ ທີ່ວ່າເພິ່ນຂຶ້ນມາໃນເຂດນີ້. ກະມີທັງສານຂອງປູ່ສີສຸດໂທ ແລ້ວກະສານຂອງປູ່ສີສັດຕະນາຄ. ດຽວເຂົ້າໄປເບິ່ງກັນທຸກຄົນ. ເຮົາກະຊິເອົາຂອງໄຫວ້ເນາະ. ສຳລັບຜູ້ໃດທີ່ຊິໄຫວ້ກະສາມາດເອົາເງິນໃສ່ຕາມສັດທາເລີຍເນາະ ຕາມສັດທາ ແລ້ວກະໃສ່ຂັນ. ເຮົາກະຊິໄຫວ້ກ່ອນທຸກຄົນ. ກະສາມາດແຕ່ງຂັນຫ້າເອງໄດ້ຢູ່ນີ້. ບ່ອນນີ້ແມ່ນບ່ອນໄຫວ້ຂອງປູ່ສີສັດຕະນາຄະລາດ. ດຽວເຮົາຊິໄຫວ້ປູ່ສີສຸດໂທກ່ອນ. ບັດນີ້ເຮົາມາຍ່າງເລາະເບິ່ງເລາະຊົມສະຖານທີ່ແຫ່ງນີ້ທຸກຄົນ. ມື້ນີ້ກະຖືວ່າມີນັກທ່ອງທ່ຽວມາຈາກທາງຝັ່ງໄທ ແລ້ວກະຝັ່ງລາວນຳເນາະ ທີ່ມາໄຫວ້. ມື້ນີ້ກະຖືວ່າເປັນວັນສິນແດ່ ຫຼາຍໆຄົນກະມາໄຫວ້ຂໍພອນ ຂໍໂຊກຂໍໝານ. ດຽວເຮົາຍ່າງມາເບິ່ງສວນທີ່ວ່າເພິ່ນສ້າງເນາະ. ເປັນສວນລົມລື່ນ ເປັນບ່ອນນັ່ງພັກຜ່ອນ. ແຕ່ດີເນາະ ມາບ່ອນນີ້ຖືວ່າຫຼາຍໆຢ່າງກະຟຣີ ບ່ອນຈອດລົດກະບໍ່ໄດ້ເສຍ ຝາກລົດຟຣີ ແລ້ວກະ ຕາມໃຈໃສສັດທາ ການແຕ່ງຂັນຫ້າຕ່າງໆ ກະຖືວ່າປ້ອນຕູ້ບໍລິຈາກ ແລ້ວກະໄປສາມາດຈັບເອົາດອກໄມ້ທູບທຽນໄດ້. ໂຕນີ້ໜອງປາຄາບ. ຜູ້ທີ່ເຂົາເຈົ້າມາບູຊາ ມາແກ້ບາດຢູ່ນີ້ ສ່ວນຫຼາຍເຂົາເຈົ້າຊິມັກເອົາໄຂ່ເປັນແຕະເນາະ ໄຂ່ສອງສາມແຕະ ມາບະມາບົນຢູ່ນີ້. ທຸກຄົນ ແລະ ສຳລັບໃນຄລິບນີ້ກະຊິມີຢູ່ປະມານນີ້ເດີທຸກຄົນ. ພາທຸກຄົນມາເບິ່ງມາຊົມອີກສະຖານທີ່ໜຶ່ງໃນນະຄອນຫຼວງວຽງຈັນເນາະ ເປັນສານປູ່ສີສັດຕະນາກ ແລ້ວກະສານປູ່ສີສຸດໂທ. ກະຊິມີຢູ່ປະມານນີ້ເດີທຸກຄົນ. ລືມແນະນຳບ່ອນນີ້ທຸກຄົນ. ຕູບໂຕນີ້ເປັນຫໍຂອງປູ່ຈັນເນາະ ປູ່ຈັນ. ເຄີຍໄດ້ຍິນແຕ່ຢູ່ໃນເພງ ປູ່ຈັນ. ກະຊິມີຢູ່ປະມານນີ້ທຸກຄົນ.